ຫາກໍມາຮອດ. ໂອ້ໂຕ ເນາະ ຕູ້ແມ່ເປັນຈັ່ງໃດ? ເຫັນຕູ້ພໍ່ເພິ່ນແລ້ວບໍ່? ໂດຍ. ເປັນຈັ່ງໃດ ເພິ່ນຢູ່ດີມີແຮງ? ໂດຍ. ພາກັນໄຫ້ເດ້ນີ້ເນາະ ເຫັນບໍ່? ວ່າຫຼຸດອີກກະທຶກຢູ່. ໄດ້ກອດຕູ້ພໍ່ຢູ່ບໍ່ຕູ້ແມ່? ຮະ ໄດ້ກອດຕູ້ພໍ່ຢູ່ບໍ່? ບໍ່ ບໍ່ໄດ້ກອດຊ້ຳ. ເຮົາກໍຢາກເຫັນຄືກັນພີ່ນ້ອງກັນເນາະ ແຕ່ວ່າມາບໍ່ທັນ ເລີຍຢ້ານວ່າເສຍເວລາ ຢ້ານເສຍໄປເສຍມາອີກເນາະ. ດົນເຕີບບໍ່ເພິ່ນໃຫ້? ບໍ່ດົນກໍພໍແລ້ວ. ບໍ່ ບາງເທື່ອເຮົາສົ່ງໃນໂທລະສັບມັນບໍ່ ມັນຢາກມົວເດ້. ເຮົາຕ້ອງເບິ່ງຕົວຈິງ. ບໍ່ມີຫຍັງຫຼາຍເນາະ ມັນກໍມີແຕ່ຝາກຄວາມຄິດຮອດຢູ່ເທິງເນາະ. ຝາກເງິນມາໃຫ້ໃຊ້ແດ່ ພໍໄດ້ໃຊ້ເລັກໆນ້ອຍ ໆ. ໃຊ່ຊະ ບໍ່ໄດ້ເອົາຕົ້ນສະບັບມາໃຫ້ເພິ່ນບໍ່? ເອົາມາຢູ່. ເອົາເມືອໃຫ້ລາວອ່ານເບິ່ງເນາະ. ສີມືພໍ່ເຈົ້າເອງບໍ່ຂຽນນີ້? ໂດຍ. ນີ້ຕົວໜັງສືບັກງາມໆນີ້ ວ່າຊິອ່ານບໍ່ເປັນຢູ່. ນີ້ເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ມື້ນີ້ທາງບ່າວຈັນມາຢ້ຽມຢາມທາງຕູ້ພໍ່ຄືເກົ່າ ມື້ນີ້ພີ່ນ້ອງເນາະ. ມາກັບພົບພໍ້ກັບຄອບຄົວຂອງແມ່ນ້ອງຫົວເພິ່ນເນາະ ພ້ອມດ້ວຍຄອບຄົວພີ່ນ້ອງເອີຍ ທັງທີ່ຈະມາພົບກັນເນາະ. ຢືມຕົ້ນໄມ້ອັນນີ້ເປັນອັນ ໝ່ອງທັກຖາມດ້ວຍກັນພີ່ນ້ອງເອີຍ ຄືຊິໄດ້ຢູ່ຕິເນາະ. ໃສ່ ສະບາຍດີ. ສະບາຍດີຕູ້ແມ່. ໂອ້ຍເນາະ ລົມແທ້ນີ້ພີ່ນ້ອງເອີຍ. ຫາກະມາຮອດ ຫາກະແລ້ວອັນປັ່ນເຂົ້າກີ້ນີ້. ມາກັນຈັກຄົນນີ້? ມາເບິດເລີຍ. ທາງພຸ້ນຊິມີໃຜສະຢູ່ເຮືອນບາດນີ້? ບໍ່ມີໃຜເລີຍ. ອ້າວ ເຂົ້າລົງເຮີມເພິ່ນກະ ອັນ ບໍ່ມີໝ່ອງ ອັນ ມາຖ່າຍທຳແລ້ວ. ວ່າລາວເດີນທາງມາມື້ນີ້ບໍ່? ເປັນໃດການເດີນທາງ ໄກບໍ່? ບໍ່ໄກສ່ຳວຽງດອກເນາະ. ຈົນເຫຼືອງພຸ້ນນີ້ເນາະ ຂອງຈັນຈົນເຫຼືອງ. ພາກັນກິນເຂົ້າແລ້ວບໍ່? ກິນແລ້ວ. ມາຢ້ຽມຕູ້ແມ່ຮຽບຮ້ອຍ ອັນ ຢ້ຽມຕູ້ພໍ່ຮຽບຮ້ອຍເນາະ. ພີ່ນ້ອງເອີຍ ທັກທາຍສະບາຍດີຕອນທ່ຽງໆ. ອັນ ທາງເຮົາໂດດຫາກະປັ່ນເຂົ້າແລ້ວ ຫາກະມາຮອດ. ໂອ້ໂຕ ເນາະ ຕູ້ແມ່ເປັນຈັ່ງໃດ? ເຫັນຕູ້ພໍ່ເພິ່ນແລ້ວບໍ່? ໂດຍ. ເປັນຈັ່ງໃດ ເພິ່ນຢູ່ດີມີແຮງ? ໂດຍ. ພາກັນໄຫ້ເດ້ນີ້ເນາະ ເຫັນບໍ່? ວ່າຫຼຸດອີກກະທຶກຢູ່. ໄດ້ກອດຕູ້ພໍ່ຢູ່ບໍ່ຕູ້ແມ່? ຮະ ໄດ້ກອດຕູ້ພໍ່ຢູ່ບໍ່? ບໍ່ ບໍ່ໄດ້ກອດຊ້ຳ. ເຮົາກໍຢາກເຫັນຄືກັນພີ່ນ້ອງກັນເນາະ ແຕ່ວ່າມາບໍ່ທັນ ເລີຍຢ້ານວ່າເສຍເວລາ ຢ້ານເສຍໄປເສຍມາອີກເນາະ. ດົນເຕີບບໍ່ເພິ່ນໃຫ້? 400,000 ຕໍ່ ຕໍ່ເວລາ. ອໍ ຕໍ່ເວລານຳອີກ. ອໍ ປົກກະຕິ ມີແຕ່ເຈົ້າບໍ່ຢູ່ຫັ້ນ? ປົກກະຕິຊ່ຳນີ້ເພິ່ນບໍ່ໃຫ້ຢ້ຽມແລ້ວ ຄືວ່າແລ້ວເຈົ້າມາໄກເນາະ ຄອນເພິ່ນເນາະ. ຜ້າຖົງຜ້າຫຍັງກໍເອົາມາເອງເລີຍບໍ່? ຊຸມເຈົ້າເອົາສິ້ນເອົາຫຍັງນີ້ນະ. ໂດຍ. ຢ່າວ່າໄປຢືມຢູ່ໃນຮ້ານເພິ່ນ ບໍ່ເນາະ ເອົາມາແຕ່ບ້ານເນາະ. ໂດຍ. ໃຄຢູ່ຊະພີ່ນ້ອງເອີຍ ຄິດວ່າຊຸມເຈົ້າເອົານຸ່ງສົ້ງມານະ. ນຸ່ງສົ້ງ. ເພິ່ນ ໂອ້ຍເນາະ ເຮັດນີ້ໄດ້ສະບາຍນີ້ ຊິພາກັນ ໄປກິນເຂົ້າກ່ອນບໍ່ ຫຼືວ່າຈັ່ງໃດ? ນ້ອງເພິ່ນຫາກິນເຂົ້າຖ້າບໍ່? ຊິເມືອນຳພວກອ້າຍບໍ່ ຫຼືວ່າຊິພາກັນເດີນທາງລົດອັນນັ້ນເລີຍ? ພວກອ້າຍກໍຂຶ້ນໄປເຊໂປນ. ແມ່ນ ວ່າຊິພາກັນເດີນທາງ ເດີນຕາມຊຸມອ້າຍບໍ່? ເອີ ຊ້າຄ່ຳເຕີບໄດ໋. ໂດຍ. ເພື່ອຊຸມອ້າຍຊິຖ້າຢ້ຽມທາງພໍ່ແກ້ວ ຊິມາສົ່ງທາງ ແມ່ນ້ອງນິວເພິ່ນອີກ. ເອົາ ເຂົ້າບ້ານໂຄກຄັ້ງແລກໄດ້ໃສເນາະ. ເພິ່ນຊິເຂົ້ານຳບໍ່? ເຂົ້ານຳບໍ່ ຫຼືວ່າ ຖ້າຢູ່ເຊໂນກໍໄດ້ ຄັນນັ້ນກໍ ເອົາເລີຍ. ຊິໄປເບິ່ງບ້ານສະຫາຍ ໄປເບິ່ງບ້ານບໍ່? ໄປເບິ່ງຊານບໍ່? ໄປກໍໄປ ແຕ່ມັນກໍຄືວ່າ ທາງນີ້ ໂອ້ຍ ຢາກລຸກຈົກເຈັກເລີຍພີ່ນ້ອງເອີຍເນາະ ຍາກເດ້ທາງເຂົ້າ. ຊຸມ ອ້າຍກໍຊິດົນ ທາງຍາກ ຄ່ອຍຄານອອກມາ. ຊັ້ນຮອດແຕ່ດົນແຫຼະ. ໄດ້ຊັ້ນເນາະ ຟັງລະ ຄັນເມືອເບິ່ງໄຮ່ເບິ່ງນາກ່ອນ. ນາແລ້ວພໍແຮງເດ້ ເມືອເບິ່ງຊ່າງ. ນາແລ້ວມາ ຍັງຢູ່ ຍັງໄຮ່ໃຫຍ່ຂ້ອຍຢູ່ ຍັງກວ້າງຢູ່ ພີ່ນ້ອງເອີຍ. ໃສ່ຊັ້ນ ມີແຕ່ໃຫ້ນ້ອງເພິ່ນນັ່ງຖ້າຊັ້ນເນາະ. ມີຮ້ານກັບເຂົ້າກັບນ້ຳຖ້າຢູ່ບໍ່ແຖວນີ້? ມັນບໍ່ຢາກມີເດ້ແຖວນີ້ພີ່ນ້ອງ. ແຖວພຸ້ນແຫຼະ ຂ້າງໜ້າມີຢູ່. ເອົາໄປພຸ້ນບໍ່? ໄປນັ່ງພາກັນກິນເຂົ້າຖ້າກ່ອນ. ໄປກິນເຂົ້າກິນນ້ຳຖ້າເນາະ. ດຽວພວກອ້າຍ ພໍ່ເພິ່ນບໍ່ສະບາຍ ພໍ່ອ້າຍກະປ່ວຍ. ໄປກິນເຂົ້າບໍ່? ຮະ ພາກັນນັ່ງກິນເຂົ້າຖ້າກໍໄດ້ເດີ. ຫຼືວ່າຊິນັ່ງຖ້າຢູ່ບໍ່? ເຈົ້າອ້າຍຊິເຂົ້າໄປຢ້ຽມ. ແມ່ນ. ແມ່ນ ຊິໄປຢ້ຽມ. ເຂົ້າໄປ ໄປນຳບໍ່? ເຂົ້າໄປຢ້ຽມ. ໃຊ່. ໄປກໍໄປ. ໄປ ເພາະວ່າພໍ່ກັບພໍ່ ບ່າວຈັນກັບພໍ່ເຈົ້າຢູ່ນຳກັນນະ. ເຂົາເວົ້າຢູ່ບໍ່? ເຂົາວ່າ ພໍ່ວ່າຢູ່ຄົນ ເພາະວ່າພໍ່ລາວບໍ່ສະບາຍເນາະ ແຕ່ຍ່າງມາຢູ່ ແມ່ນ ສຸກສາລານີ້. ຍັງບໍ່ທັນໄດ້ເຂົ້າດອກ ເພາະມັນຟັງອາການເບິ່ງກ່ອນ ເພິ່ນປ່ວຍພີ່ນ້ອງ. ບາງເທື່ອກໍຊິໄດ້ມາຮອບໜ້າພຸ້ນແຫຼະ ຊິພາກັນແລ່ນເບິ່ງວ່າຊິຜ່າຕັດໄດ້ບໍ່ເນາະ ກິນຫືກິນຢາເບິ່ງກ່ອນ. ຍາກແຫຼະ ອັດໄວ້ເຮືອນຊານເນາະ. ໃຄຢູ່ດອກ ມັນມີລັອກມີກອນເບິດແຫຼະເນາະ. ທາງສາຍເຈາະເພິ່ນກໍລໍແຕ່ຢູ່ໄດ໋ນີ້ພີ່ນ້ອງເອີຍ. ຂຶ້ນໄປນີ້ກໍຊິໄດ້ໃຫ້ສາຍເຈາະມາເຈາະອີກໄດ໋ນີ້ເນາະ. ຂໍໂທດຫຼາຍໆເດີ. ມາເອົາເຂົ້າເອົານ້ຳກ່ອນ ແລ້ວກໍເບິ່ງທາງນີ້ແຫຼະ ຕູ້ພໍ່ນີ້ແຫຼະເນາະ. ເອົາສ່ຳນີ້ຫາເຖິງ 2 ໂມງ ໄປຂໍໃຫ້ເຢັນ. ຈັ່ງວ່ານີ້ແຫຼະ ອັນເມື່ອກີ້ນີ້ເພິ່ນອັນວ່ານີ້ໄດ້ຊະ ເພິ່ນວ່າເບິດເວລາບໍ່? ເພິ່ນບໍ່ໄດ້ວ່າຫຍັງບໍ່? ເພິ່ນຊິປະຈຳຢູ່ຫັ້ນປົກກະຕິຕິ ທາງອັນນີ້ເພິ່ນ. ດຽວເຮົາໄປຖາມທາງສາວແພດເພິ່ນ. ໂດຍ ໂດຍ ໂດຍ. ສາວແພດ. ເພາະວ່າອັນໂຕນີ້ຊົງຊິໄດ້ຢູ່. ຢ້ຽມມື້ຄືນນີ້ ເຂົາຢາກໄດ້ 3 ແສນ. ເບິດເວລາ. ປົກກະຕິນັ້ນ 3 ແສນ. ນ້ອງເສຍບິນຢູ່ເທົ່າໃດ? 40. ບໍ່ໄດ້ເສຍບິນເລີຍ ເພາະວ່າເຮັດ. ໂອ້ ແມ່ນແລ້ວ ເພາະວ່າປົກກະຕິຢູ່ນີ້ກໍ 40 ແລ້ວກໍໄປພຸ້ນ 3 ແສນ 3 ແສນ 4 ຊິປະມານນັ້ນແຫຼະ ເລີຍເວລາເດ້. ເອົາ ດຽວຂ້ອຍອັນນັ້ນກ່ອນເດີ ສັດ ໄປອັນນັ້ນກ່ອນ. ໂດຍ ໂດຍ. ໄປລົງທະບຽນຖ້າກ່ອນ ສຳພາດຖ້າ ດຽວຈັ່ງພາກັນເຂົ້າໄປຢ້ຽມນຳກັນເນາະ. ໂອເຄ ໂອເຄ ໄປ ນັ່ງຖ້າເດີແມ່ເດີ. ຕູ້ແມ່ລາວກໍຈົນພອຍພີ່ນ້ອງເອີຍ. ນັ່ງມາແຕ່ຈັກໂມງອັນນີ້ ມາແຕ່ບ້ານ? 7 ໂມງ. ອໍ ກໍໄວຢູ່ເດ້ເນາະ. ຍ່າງອອກມາແຕ່ບ້ານເລີຍບໍ່? ບໍ່ໄດ້ ລົດຈັກມາ ອ້າຍໄປສົ່ງ. ອໍ ຄັນໜຶ່ງຝາກຢູ່ເຊໂປນ. ໃຊ່ ຜູ້ນ້ອຍຜູ້ນັ້ນເນາະ ອາຍບໍ່ລູກ? ໂອ້ຍ ເຫັນພໍ່ເຮົາກິນນີ້ນະ. ເຫັນພໍ່ແລ້ວກໍໄຫ້. ເຫັນພໍ່ແລ້ວໄຫ້ບໍ່? ພໍ່ຈື່ເຈົ້າຢູ່ບໍ່? ໂດຍ. ປົກກະຕິແລ້ວເນາະ ແຕ່ບ່າວຈັນມາຢ້ຽມລະເລີຍ ຍັງໄຫ້ລະເລີຍ. ເພາະວ່າກັນນ້ຳຕາອອກ. ໄດ້ຫຍັງມາຝາກລາວແດ່? ຫາໜໍ່ໄມ້ກໍບໍ່ໄດ້ ເອົາເຂົ້າສານ ແລ້ວກໍໝາກຖົ່ວ ແລ້ວກໍ ແລ້ວກໍຊື້ປີ້ງໄກ່ໃສ່ໜໍ່. ຝາກເງິນໃຫ້ລາວຢູ່ບໍ່? ຝາກຂ້າງນອກບໍ່ ຄືໃຫ້ລາວ? ໃຫ້ລາວ. ໂອ້ ມັນຊິເຂົ້າຮອດຢູ່ບໍ່? ເພິ່ນຍຶດເອົາແລ້ວຈັກ. ຖ້າຝາກກັບມືເພິ່ນນະ ເພິ່ນສ່ວນຫຼາຍເພິ່ນຈະບໍ່ໃຫ້ເອົາເຂົ້າ. ເອົາເຂົ້ານຳໃຜ ເພິ່ນເທົ່າໃດ? ຝາກພໍ່ເທົ່າໃດ? ຝາກພໍ່ 3 ແສນ. ໄດ້ຢູ່. ວ່າລຳເບິດເວລາເດ້ ເພິ່ນຕ້ອງຝາກຢູ່ຂ້າງນອກ ຝາກໃສ່ບັດເພິ່ນ. ເພິ່ນມີບັດຕ່າງຫາກ ບັດເພິ່ນນັກໂທດ. ບໍ່ໃຫ້ກັບໂຕພໍ່. ແລ້ວກໍເງິນນ້າບ່າວເອົາໃຫ້ ຝາກໃຫ້ພໍ່ ແລ້ວກໍ 2 ແສນ ເງິນນ້າສາວ. ມາຖາມເບິ່ງເນາະ ມາຖາມເບິ່ງວ່າຮອບໜ້າມັນຊິຮອດບໍ່? ກົດລະບຽບເພິ່ນໃໝ່ ໃຫ້ໃໝ່ເດີ ອັນນີ້ ມາຝາກຢູ່ບັດນີ້ ເພື່ອມັນ ເພື່ອຂອງລາວເຂົ້າໄປໃນໝູ່ເພິ່ນ. ເທື່ອມັນກໍຊິແບ່ງເຄິ່ງ ຕາມນັ້ນແຫຼະ. ຜູ້ດູແລຫົວໜ້າຢູ່ໃນ ເຮົາບໍ່ຮູ້ນຳເພິ່ນເນາະ. ດູຫຼາຍຢ່າງ. ຈັກຊິໄດ້ໃຊ້ຫຼືບໍ່ເງິນນີ້ ຈັກເຂົາຊິເອົາ. ລອງຖາມເບິ່ງມາບັດໜ້າ. ເອົາຮອບໜ້າກ່ອນ ຖາມເບິ່ງອີກເນາະ. ເອົາ ໜ້າດຽວຖາມນຳຜູ້ພໍ່ກໍໄດ້. ເພາະວ່າຈົດເບີໄວ້ພໍ່ນະ. ແມ່ເສົ້າເລີຍຕູ້ແມ່ເນາະ ມາຢ້ຽມພໍ່ ໃນຮອບຈັກປີກ່ອນນີ້? 2 ປີປາຍ. 2 ປີກວ່າເລີຍເນາະ. ອໍ ຕຸ້ຍພີຢູ່ບໍ່ລາວກະ? ຕຸ້ຍຢູ່ເນາະ. ຄືໃຜພໍ່ນີ້ຄືໃຜ? ບໍ່ແມ່ນ ຕູ້ພໍ່ນີ້ຄືໃຜລູກສາວນີ້? ຄືນ້ອງຫົວບໍ່? ຊິຄືນ້ອງຫົວຢູ່ເບິ່ງຊົງນີ້ເນາະ ຊິເຫັນແບບປະມານນີ້ແຫຼະເບິ່ງນີ້. ນ້ອງຈັນນີ້ຄືແມ່ເນາະ. ແມ່ບໍ່? ອັນມື້ວານນີ້ກໍອ່ານຈົດໝາຍເນາະ ຮຽບຮ້ອຍເນາະ. ອ່ານບໍ່ເຂົ້າໃຈຊັ້ນນະ ຮອດເຄິ່ງທ່ອນຊ້ຳ ສົ່ງຫາໂທຫາຂ້ອຍວ່າອ່ານຂ້ອຍແດ່. ໂອ້ ເທື່ອກໍບໍ່ອຸ່ນກໍພໍແລ້ວ. ບໍ່ ບາງເທື່ອເຮົາສົ່ງໃນໂທລະສັບມັນບໍ່ ມັນຢາກມົວເດ້. ເຮົາຕ້ອງເບິ່ງຕົວຈິງ. ບໍ່ມີຫຍັງຫຼາຍນະ ມັນກໍມີແຕ່ຝາກຄວາມຄິດຮອດຄິດເຖິງເນາະ. ຝາກເງິນມາໃຫ້ໃຊ້ແດ່ ພໍໄດ້ໃຊ້ເລັກໆນ້ອຍໆ. ໃຊ່ ສະບໍ່ໄດ້ເອົາຕົ້ນສະບັບມາໃຫ້ເພິ່ນບໍ່? ເອົາເມືອໃຫ້ລາວອ່ານເບິ່ງເນາະ. ສີມືພໍ່ເຈົ້າເອງບໍ່ຂຽນນີ້? ໂດຍ. ເດ້ ຕົວໜັງສືບັກງາມໆນີ້ ວ່າຊິອ່ານບໍ່ເປັນຢູ່. ນີ້ເນາະ ເມືອອ່ານໃຫ້ແມ່ຟັງອີກມື້ແລງ. ກໍຄືຊິບໍ່ນັ້ນແຫຼະເນາະ ມາເຫັນຕົວຈິງນີ້ເດ້. ນີ້ຕົວໜັງສືລາວເອງເນາະ. ໄປຊັ້ນພີ່ນ້ອງ ດຽວໃຫ້ນ້ອງໆເພິ່ນນັ້ນກ່ອນ ດຽວທາງບ່າວຈັນເຂົ້າໄປລົງທະບຽນຖ້າກ່ອນ. ຈັ່ງໃດເພິ່ນຊິຢູ່ບໍ່ຢູ່ນີ້ເນາະ? ໄປເບິ່ງກ່ອນ ໄປເບິ່ງກ່ອນເດີ. ໂອ້ຍ ບໍ່ໄດ້ ເບິດແລ້ວ ບ່າຍໂມງພຸ້ນ ເພິ່ນຂຽນບອກບ່າຍໂມງ. ໃກ້ແລ້ວ ອີກອັນ 6 ນາທີກໍໄດ້ລະ. ໄດ້ເສື້ອຜ້າເຂົ້າຂອງເດ້ ເບິດ. ອັນນີ້ບໍ່? ປານມາແຕ່ຫາເງິນນີ້ເນາະ. ເອົາສົ້ງເອົາເສື້ອເອົາຫຍັງມາໃຫ້ລາວຢູ່ບໍ່? ບໍ່ໄດ້ເອົາຫຍັງເນາະ. ສ່ວນຫຼາຍຢູ່ໃນຫັ້ນກໍຊິເກີບແຕະ ເພິ່ນຢາກໄດ້ເກີບແຕະກັບສົ້ງ ເກີບແບບຍາດກັນໃສ່ເກີບຈົນຂາດ. ຄືພໍ່ເວົ້າວານນີ້ ລາວຍາດເກີບ ເພາະວ່າຖ້າວ່າເກີບທີ່ເອົາໄວ້ ເຂົາເອົາໄປແລ້ວ ຕອນນີ້ບໍ່ໄດ້ໃສ່ເກີບ ເຂົາເອົາໄປ ສົ້ງເສື້ອກໍເຂົາເອົາໝົດ. ບໍ່ມີສົ້ງເສື້ອໃສ່. ເນາະ ດຽວອັນພຸ້ນແຫຼະ ຊິມາຢ້ຽມທຸພໍ່ລອບໜ້າລອບໃນ ທາງບ່າວຈັນຊິຊື້ມາຝາກເພິ່ນກໍໄດ້ເນາະ ເປັນພວກສົ້ງເຂົ້າສັ້ນອີ່ຫຍັງຫັ້ນນະ. ສົ້ງເສື້ອເພິ່ນຢູ່ເຮືອນກໍມີ ກໍໄດ້ ແຕ່ວ່າບໍ່ຊື້ເສື້ອໃໝ່ກໍໄດ້ ຢ້ານເຂົາເຈົ້າເອົາ. ເພາະວ່າມັນລະວັງຍາກເດ້ເນາະ ເວລາເສື້ອໃໝ່ເຮົາຊື້ມາໄປຕາກໄວ້ນີ້ຫາຍປັບເລີຍແຫຼະ ມັນຫຼາຍຄົນເດ້ ປະຕິເພິ່ນແຫຼະ. ຄິດວ່າມາພາກັນນອນຢູ່ພີ້ເລີຍນະ ຕັ້ງແຕ່ມາແຕ່ມື້ວານນີ້ ແຕ່ກາງຄືນພຸ້ນ ບໍ່ແມ່ນເນາະ ມາແຕ່ຕອນເຊົ້ານີ້ເນາະ. ໃຊ້ເວລາອັນບໍ່ດົນປານໃດເດ້ ຊັ້ນມາ 7 ໂມງບໍ່ ນັ່ງລົດມາ? ໂດຍ. 7 ໂມງເຊົ້າ. ຮອດ 7 ໂມງກໍ 8 9 10 5 ຊົ່ວໂມງ. ຄົນຈັກພັນເພິ່ນເອົາ ສາຍທາງເພິ່ນ? ສາມສີ່ຄົນ 350,000. ອໍ ເໝົາລວມ 50 ພັນ. ຄ່າລົດມາ ຂາມາໄດ້ນີ້ເນາະ 500 ບາດ ພີ່ນ້ອງເອີຍ ຂາກັບອີກ 500 ບາດ ພໍດີ 1,000 ບາດ. ບໍ່ເປັນຫຍັງ ເຕີມນ້ຳມັນໃຫ້ຂ້ອຍກໍພໍແລ້ວ ຜູ້ລະແສນ. ເອົາ ເປັນແນວນັ້ນແຫຼະ ນ້ອງເພິ່ນວ່າຢາກຂໍເຂົ້າອັນຢ້ຽມເບິ່ງພໍ່ບ່າວຈັນນຳວ່າຊັ້ນ. ດຽວຈັກໜ້ອຍພີ່ນ້ອງເນາະ ຈັ່ງພາກັນເຂົ້າເບິ່ງກັນກັນ. ມາບໍ່ທັນຊ້ຳ ບໍ່ໄດ້ເຫັນໜ້າອັນພໍ່ນ້ອງເພິ່ນຊ້ຳເນາະ. ມີຮູບບໍ່? ມີ ບໍ່ໄດ້ມີເນາະ ເພິ່ນບໍ່ໃຫ້ຖ່າຍເດ້ເນາະ. ຕ້ອງຖ່າຍແລ້ວ ແຕ່ຕ້ອງໃຫ້ລາວ ໂອ້ ຊິເຂົ້າໄປຖ່າຍເນາະ. ໂອ້ ບໍ່ໄດ້ເດ້ນະ. ເພິ່ນໃຫ້ລະບຽບ ນ້ອງ ຕ້ອງຖ່າຍແລ້ວ ເຂົ້າໄປເບິ່ງດຽວ ລົບ ເຂົາວ່າເຂົ້າໄປລົບໃນເຄື່ອງຂະຫຍາຍອີກ ແລ້ວຊະ ບໍ່ໄດ້ແລ້ວ. ຕອນນັ້ນບ່າວຈັນຖາມແລ້ວມື້ວານ ຖ່າຍຮູບໄດ້ບໍ່? ວ່າບໍ່ ເພິ່ນບອກບໍ່ໄດ້. ເພິ່ນອອກແຕ່ຫັ້ນ ຂ້ອຍເຫັນເພິ່ນຈັບໂທລະສັບ ຂ້ອຍຍັງກວດອີກ ໃຫ້ເບິ່ງອີກ. ເພາະວ່າມັນຊິມີຫຍັງ ມີແຕ່ຮູບດຽວຫັ້ນວ່າທ່ານ. ເພິ່ນຊິໃຫ້ອອກ ເພິ່ນຢ້ານນັ້ນເດ້ເນາະ. ແລ້ວຜິດກົດເພິ່ນໄດ້ ດີແລ້ວເພິ່ນບໍ່ໄໝເຈົ້າເນາະ. ເພິ່ນກັກເຈົ້າໄວ້ ບໍ່ໄດ້ເມືອຊ້ຳ. ບອກຢູ່ເດ້ ຫ້າມຖ່າຍຮູບ ເອົາເງິນໃຫ້ ເຂົາວ່າ ເຂົາວ່າເພິ່ນປິດ ວ່າເທື່ອໜ້າຊິບໍ່ໃຫ້ພົບອີກເລີຍ ກໍວ່າຂ້ອຍບໍ່ຮູ້ ຂ້ອຍຫາກໍມາເທື່ອດຽວ. ດີແລ້ວ ເພິ່ນຍັງບອກສ່ຳນັ້ນເນາະ. ບໍ່ໃຫ້ຖ່າຍເດ້ ຜິດກົດລະບຽບເພິ່ນອີ່ຫຼີເດ້ ດຽວນີ້ເດ້. ປົກກະຕິກໍຜິດກົດເພິ່ນ ຕາມລະບຽບເພິ່ນນະ ເພິ່ນບໍ່ໃຫ້ຄົບ 3 ເດືອນ. ຄົບຍາດ 3 ເດືອນ. ເຂົາກໍວ່າຢູ່ ເດືອນ 3 ນີ້ເຂົາເຈົ້າຊິເອົາຂຶ້ນ ເດືອນ 3 ນີ້. ອັນເພິ່ນຊິຍ້າຍລາວຂຶ້ນບໍ? 4 ເດືອນ ໃກ້ຢູ່ເດ້ ໄປພຸ້ນເນາະ. ແມ່ນ ໃກ້ແລ້ວ ດີແລ້ວ. ຢູ່ເຊໂປນນະເນາະ. ມາທ່ຽວມາຢ້ຽມເລື້ອຍໆໄດ້ຢູ່ຕອນນັ້ນເນາະ. ອັນເດືອນ 3 ໃກ້ຊິໄດ້ອອກແລ້ວ ເຈົ້າຢູ່ກັບຄັນເນາະ. ເອົາເພິ່ນຍ້າຍຂຶ້ນພຸ້ນນະ ຊິຍັງປີປາຍ. ຖາມວ່າຈະຢູ່ຈັກປີ? ຕັດສິນຈັກປີບໍ່? ໄດ້ແລ້ວ 2 ປີເນາະ. 2 ປີກວ່າ 2 ປີກວ່າເລີຍ. ອີກ 2 ປີກວ່າເດ້ ຢູ່ໄດ້ໄປຢູ່ແກ່ຄັນອີກ 2 ປີ. ຄົບ 3 ປີນີ້ແມ່ນເພິ່ນຊິສົ່ງໄປແກ່ງຄັນ. ຄືພໍ່ເຮົາຄືກັນ ປະມານນັ້ນແຫຼະ ປະມານ 3 ປີປາຍນະ. ແມ່ບໍ່ໄດ້ຫິວເຂົ້າບໍ່? ມາຫາລູກ ລູກຊິພາຫາກິນເຂົ້າໄດ້ບາດນີ້ໄດ໋. ຢ່າວ່າລາວເມົາລົດໄປຈັກ. ເມົາລົດບໍ່? ຢ້ານລາວເມົາລົດໄດ້ ນັ່ງລົດມາເນາະ. ແຕ່ລໍຖ້າກ່ອນຈັກໜ້ອຍເນາະ ແລ້ວຈັ່ງພາຫາກິນເຂົ້າກິນນ້ຳເນາະ. ເອົາອັນຂອງຂຶ້ນໄວ້ລົດກ່ອນກໍໄດ້ຊັ້ນເນາະ. ເອົາມາ ຂຶ້ນມາຫຼັງລົດ ດຽວສັກໜ້ອຍຄົນລັກໄປໄດ້ຫັ້ນ. ເນາະ ກະນ້ອງຫົວເພິ່ນກັບແມ່ກັບຄອບຄົວມາຄົບເບິດເລີຍມື້ນີ້ເນາະ ເປັນຄັ້ງແລກຂອງສາມສີ່ພໍ່ແມ່ລູກເພິ່ນໄດ້ພົບພໍ້ກັນເນາະ. ເອົາຂຶ້ນໄວ້ລົດກ່ອນ. ດຽວຈັ່ງພາກັນຂຶ້ນ ຢາກຮ້ອນໆນີ້ເດ້ພີ່ນ້ອງເນາະ. ເອົາ ຕຽມໂຕກ່ອນຊັ້ນ ດຽວຈັ່ງຊິພາເຂົ້າໄປຢ້ຽມຕູ້ພໍ່ເດີ. ພຸ້ນແຫຼະ ໄປນັ່ງຖ້າຢູ່ເພິ່ນຂ້າງໜຶ່ງເນາະ. ເອົາ ກະຖືວ່າມື້ກ່ອນເນາະ FC ຫຼາຍຄູ່ຫຼາຍຄົນກະວ່າຢາກໃຫ້ທາງບ່າວຈັນພາມາ ແຕ່ວ່າເນື່ອງໃນກາລະເວລາ ພີ່ນ້ອງເອີຍ ມັນບໍ່ເໝາະສົມ ບໍ່ເໝາະເຈາະກັນເນາະ. ຢູ່ພີ້ກະແລ້ວວຽກແລ້ວງານແດ່ ຈັ່ງໃດກະມັນອັນນັ້ນແດ່ຫັ້ນນະ ກະເລີຍຍັງຄ້າງໆຄາໆເນາະ. ຂໍໂທດຂໍອະໄພຫຼາຍໆ ນ້ອງເພິ່ນມາເອງໄດ້ຢູ່ ແຕ່ວ່າຄ່າໃຊ້ຈ່າຍສູງເນາະ 400,000 ກວ່າ ເກືອບລະ 700-800 ບາດພຸ້ນແຫຼະພີ່ນ້ອງເນາະ. ຄ່າໄປ ທັງໄປທັງມານີ້ກະເບິດເກືອບລ້ານນະພີ່ນ້ອງເນາະ. ຕີໃສ່ຄ່າເດີນທາງຊື່ໆ ປະມານ 1 ລ້ານກີບເນາະ. ກະຊິຢູ່ໃນລາວໆປະມານນັ້ນພີ່ນ້ອງເອີຍເນາະ. ກະເອົາ ມື້ນີ້ມາພົບມາພໍ້ນ້ອງເພິ່ນຢູ່ໜ້າເຮືອນຈຳ ພໍດີໆ ກະຖ່າຍໃຫ້ພີ່ໃຫ້ນ້ອງເບິ່ງຊົມ ລັດເພິ່ນຢູ່ນີ້. ຖາມຄວາມນ້ອງເພິ່ນວ່າຢາກເມືອນຳບໍ່ວ່າຊັ້ນ. ຄຳວ່າຊິເມືອພຸ້ນກະຊິຂໍຕິດລົດເມືອນຳເພິ່ນວ່າເນາະ ມັນຈັ່ງປະຢັດຄ່າໃຊ້ຈ່າຍລົງໄປອີກພີ່ນ້ອງເອີຍ. ກະແລ້ວເຮົາກະຊິໄດ້ກັບເຂົ້າໄປບ້ານຕໍ່ອີກ ເພື່ອເອົາສົ່ງເອົາເສື້ອກ່ອນ ເອົາເຂົ້າເອົາຂອງນຳພີ່ນ້ອງເອີຍເນາະ. ເອົາ ນັ່ງຖ້າ ນັ່ງຖ້າແປັບໜຶ່ງ ໃຫ້ອັນທາງອັນເຈົ້າໜ້າທີ່ເພິ່ນມາປະຈຳການກ່ອນ ເຮົາກະຊິໄດ້ເຂົ້າໄປຢ້ຽມໄປນັ້ນກ່ອນ. ໄປ ພາກັນອອກມາປະ ຄືຊິເປີດໄດ້ແຫຼະ. ໄປ ໂອເຄ ສຳລັບຄລິບນີ້ທາງບ່າວຈັນກໍຂໍຕົວລ່ຳລາພຽງສ່ຳນີ້ກ່ອນ ເຈີກັນໃໝ່ໃນຄລິບໜ້າເນາະ. ຄລິບນີ້ຂອບມຸກຂອບໃຈ ຂອບຄຸນຫຼາຍໆເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝູ່ເພື່ອນກັນເດີ ສູ່ຜູ້ສູ່ຄົນເດີ ເຈີກັນໃໝ່ເດີເນາະ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ.